ະບາຍດີທຸກຄົນ, ມື້ນີ້ແມ່ປຸຊິພາມາເຮັດຂົ້ວກຸ້ງໃສ່ໜໍ່ໄມ້ຝຣັ່ງ ໃສ່ພິກຫຍວກເດີທຸກຄົນເດີ. ກ່ອນອື່ນໝົດເນາະ ແມ່ປຸກໍຊິມາເຮັດໄຂ່ດາວ. ໄຂ່ດາວແມ່ປຸກໍຊິເຮັດແບບທັງແບບສຸກ ແລະ ແບບທັງບໍ່ສຸກປານໃດເນາະ ເພາະວ່າລູກຊາຍກັບລູກສາວມັກບໍ່ຄືກັນເນາະ. ມື້ນີ້ກໍແມ່ປຸກໍຊິເຮັດໃສ່ໝໍ້ເຮັດໄຂ່ດາວຄືເກົ່າເນາະ ມັນຈະມ້ວນງາມແບບນີ້ເດີທຸກຄົນ. ນີ້ແລ້ວໆທຸກຄົນ ໄຂ່ດາວແມ່ປຸປະມານນີ້ເນາະ. ຕໍ່ໄປແມ່ປຸກໍຊິມາຕຽມຂົ້ວໜໍ່ໄມ້ຝຣັ່ງເລີຍເນາະ. ແມ່ປຸກໍຈຽວຜັກທຽມຫອມໆ ແລ້ວແມ່ປຸຈະເອົາພິກຫຍວກລົງໃສ່. ພິກຫຍວກເອົາມາແຕ່ສວນເດີທຸກຄົນ. ແມ່ປຸຈະປາດໃນມັນອອກ ແມ່ປຸຈະຜັດແບບນີ້ເນາະ. ແລ້ວແມ່ປຸຈະເອົາກຸ້ງລົງໃສ່ເນາະ. ກຸ້ງແມ່ປຸກໍລ້າງລະອຽດຮຽບຮ້ອຍແລ້ວເນາະ. ແມ່ປຸຈະມາປຸງດ້ວຍຂະໜໍ່ ພິກໄທ ແລ້ວກະແປ້ງນົວ ນ້ຳປາ ຊອດຝາຂຽວ ສ່ຳນີ້ເນາະທຸກຄົນ. ແລ້ວແມ່ປຸກໍຈະຄົນໄປຄົນມາ ແລ້ວແມ່ປຸຈະເອົາໜໍ່ໄມ້ຝຣັ່ງລົງໃສ່. ຫຼັງຈາກເອົາລົງໃສ່ແລ້ວ ຈະໃສ່ນ້ຳມັນຫອຍລົງໄປເດີທຸກຄົນເດີ. ໜໍ່ໄມ້ຝຣັ່ງນີ້ເກັບມາແຕ່ສວນເດີທຸກຄົນ ອັນຕຸ້ຍໆແດ່ ອັນຈ່ອຍໆແດ່ເນາະ ປົນກັນ ແບບວ່າເພິ່ນກຳລັງເລີ່ມເປັນໃໝ່ນະທຸກຄົນ ອັນຕຸ້ຍອັນບໍ່ຕຸ້ຍເນາະ ກໍພໍດີໄດ້ຈານໜຶ່ງເນາະ. ຄັນວ່າມັນອອກຫຼາຍ ແມ່ປຸຊິມາປັນຂາຍເດີທຸກຄົນເດີ. ນີ້ໜ້າຕາຂົ້ວໜໍ່ໄມ້ຝຣັ່ງໃສ່ກຸ້ງແມ່ປຸກໍຈະເປັນແບບນີ້ເດີ. ແລ້ວໆທຸກຄົນ ທຸກຄົນເປັນຕາແຊບບໍ່? ສີສັນແບບວ່າເປັນຕາກິນແຮງເນາະ. ແມ່ປຸກໍຈະພໍແລ້ວນະທຸກຄົນ ປິດໄຟ ກຽມຕັກໃສ່ຈານເສີບເລີຍນະທຸກຄົນ. ນີ້ເນາະ ໃຫ້ເບິ່ງໃກ້ໆ ພໍດີໄດ້ຈານໜຶ່ງພໍດີເລີຍນະ. ແມ່ປຸຈະຕັກໃສ່ຈານ ຈານກໍໃຫຍ່ເຕີບເດີທຸກຄົນ ເປັນຈານຍາວໆຫັ້ນນະເນາະ. ຕັກໃສ່ຈານ ໂອ້ ມາເບິ່ງພາກສຽງຄືນ ຫິວເຂົ້າເລີຍທຸກຄົນ ແບບເປັນຕາແຊບແຮງ ເບິ່ງແດ່ສີສັນຫັ້ນນະ. ນີ້ທຸກຄົນ ເປັນຕາແຊບແທ້ໃດ. ແມ່ປຸຈະກິນກັບອັນແຈ່ວ ອັນນ້ຳປາເດີທຸກຄົນ ຕົບທ້າຍດ້ວຍໝາກຖົ່ວລຽນນີ້ເນາະ ຕາມໃຈລູກຊາຍກັບລູກສາວ.